ມັນມີຫຼາຍອັນຢູ່ເດ້. ໂດຍ ໂດຍ. ເອົ້າ ເປັນຈັ່ງໃດນາງເອກ? ເຂົາເປັນນາງຮ້າຍບໍ່? ຮະ? ຄືໄດ້ຍິນຂ່າວວ່າເປັນນາງຮ້າຍແລ້ວ ບໍ່ແມ່ນບໍ່? ບໍ່ເປັນນາງເອກແລ້ວ ແລ່ນມາຫາພີ່ນ້ອງເອີຍ. ເອົາ ກິນບໍ່ກະແລັມນີ້? ກິນ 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 ກິນກ່ອນ. ກິນ ກິນ ກິນ. ເພິ່ນວ່າດົນແຕ່ກິນຮອດ ບໍ່? ກິນຮອດໃຜ? ກິນຮອດ. ລົງເດ້ ແລ້ວຕົກໃຈແທ້ ຫົວຫຼອນກອກ. ຄົນເຮົານີ້ງາມພໍຄົນ ແຕ່ງງານພໍຄົນ ຄົນງາມພໍແຕ່ງ. ຊິໝົດໄປ ແຄ່ນີ້. ຊ່ວງນີ້ມັນຍັງບໍ່ຍາວເດ້ ກໍຕ້ອງໃສ່. ຂ້ອຍກໍຊ່ວງໜຶ່ງກໍປະໝວກບໍ່ໄດ້. ເພາະປະຄືວ່າກອກແລ້ວບໍ່? ແມ່ນ ມັນບໍ່ໝັ້ນໃຈຫັ້ນນະ. ສະບາຍດີເດີພີ່ນ້ອງເດີ. ສະບາຍດີຕອນແລງເນາະ ຄ່ອຍຄ່ຳລົງແລງ. ມື້ນີ້ກະ ໄປຕະຫຼາດມາ ທາງເຮົາກຳລັງຊິເຂົ້າໄປເຮືອນນ້ອງພັນນີ້ແຫຼະ ຄົວທາງຫຼັງນີ້. ແຕ່ກ່ອນກໍປາດໂທ້ ພີ່ນ້ອງເອີຍ ທາງຈົນມັນຟອດ ເບິດແລ້ວບັດນີ້. ນ້ຳ ອັນນີ້ກໍພໍດີຫ່າງຫາຍກັນໄປປະມານ 2 ເດືອນພຸ້ນແຫຼະ. ຕັ້ງແຕ່ຂຶ້ນເຮືອນໃໝ່ເພິ່ນກໍບໍ່ໄດ້ມາເລີຍ ບ່າວລີກະ ແລ້ວກະປ່ອຍໃຫ້ເພິ່ນ ກໍເພາະວ່າມັນແລ້ວແລ້ວເດ້ ເຮົາກໍຈັກຊິມາຫຍັງຫັ້ນນະ. ກໍມີ ມັນກໍໄກແດ່ ແລ້ວກໍມີໂອກາດກໍວ່າຊິເຂົ້າມາຢ້ຽມຢາມຢູ່ຫັ້ນນະ. ແຕ່ວ່າເວລາຜ່ານໄປກໍເຫັນທາງ ຄືບ່າວລີໄດ້ຄືເວົ້າຄລິບໄປເກີ່ນໆໄປແລ້ວຫັ້ນແຫຼະ ທາງເພິ່ນ ນ້ອງພັນເພິ່ນຫັ້ນ ເພິ່ນກະມີອາລົມເນາະ ໂວຍວາຍໃນຄລິບລຸງໜວດຫັ້ນ. ແລ້ວບາດນີ້ກະບ່າວລີເອງກະເລື່ອງຈິງກະຍັງບໍ່ທັນຮູ້ ກະຍັງບໍ່ໄດ້ຖາມລຸງໜວດ ບໍ່ໄດ້ຖາມທາງໃດເລີຍນະ. ກະມື້ນີ້ມີໂອກາດກະເລີຍຊິຂຶ້ນມາ ແລະຊິເຂົ້າໄປຖາມນ້ອງເພິ່ນເບິ່ງວ່າມັນເກີດຫຍັງຂຶ້ນນະ ທີ່ນ້ອງເພິ່ນເຮັດແນວນັ້ນ ເພາະວ່າຫຼາຍຄົນກະ ມັນກະບໍ່ງາມແຫຼະ ເຫັນແບບນັ້ນຫັ້ນນະ. ກະຊິໄປຖາມນ້ອງເພິ່ນເບິ່ງວ່າເປັນຫຍັງເຈົ້າຄືເຮັດແນວນັ້ນ ມັນເປັນຈັ່ງຊັ້ນຈັ່ງຊີ້ຫັ້ນແຫຼະ. ກະຊິໄປໃຫ້ພີ່ໃຫ້ນ້ອງຟັງນຳກັນ. ມາກັບບ່າວຍາວສອງຄົນມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ມາກັນຊ່ວງແລງໆ ໄປແວະເຮືອນນ້ອງສາຍຟ້າ ແລ້ວກໍເລີຍມາພີ້ ກັບໄປພຸ້ນແຫຼະ. ຈັ່ງ ຄັນວ່າມັນບໍ່ເດິກບໍ່ດື່ນກໍຊິແວະຫານ້ອງເພິ່ນໃໝ່ ຈັ່ງໃດກໍໄດ້. ຢາກເດິກແຫຼະ ເຮົາແລ້ວມາພີ້ແຫຼະ. ກໍໄດ້ຢູ່ດອກ ກໍມັນນ້ອງເພິ່ນບໍ່ນອນເດ້ ດຽວຈັ່ງວ່າກັນເນາະ. ໂອເຄ ເຂົ້າໄປເລີຍ ມັນຊິຄ່ຳໜາວໜ້ອຍໜຶ່ງແດ່ມື້ນີ້ ພີ່ນ້ອງເອີຍ. ເຢັນຈ້ອຍ. ຊິມີໃຜຢູ່ໃນ ລຸງເຮີມບໍ່? ລຸງເຮີມ ບ່າວ ລຸງເຮີມ ປ້ອງ ຕູນ ສອງຄົນນີ້ແຫຼະ ຄຳວ່າເພິ່ນມອງ ລຸງໜວດເດ້? ລຸງໜວດມາບ້ານ ເມືອບ້ານເລີຍ. ເມືອບ້ານ ບ້ານເລີຍ. ກຳລັງຂຶ້ນມາມື້ນີ້. ໂອເຄ ໂອເຄ ເອົາ ຄືນຶກວ່າອັນນັ້ນວ່າຊິໃຫ້ໄປນັ່ງເວົ້ານຳກັນເລີຍວ່າ. ກະຢ່າລະ ຖາມແຕ່ນ້ອງພັນກ່ອນກໍໄດ້ ມີໂອກາດຈັ່ງຖາມລາວໃໝ່ ທາງນັ້ນກໍໄດ້. ໄປ ຈັ່ງວ່າກັນ ມັນຊິຄ່ຳພີ່ນ້ອງ. ໂດຍ ເບິ່ງເດ້ ເບິ່ງຫຍັງ? ໂອ້ຍ ເດັກນ້ອຍແກ່ສົ້ງເດ້ ຢ້ານມັນມາແຕ່ນາ ເອົາໄປເບິ່ງ ແມ່ນບໍ່? ນີ້ ປ້າ ຊ່າງລຸງອາດ ຢູ່ໄດ້ຢູ່ດີດີເນາະ. ທົນມັດດີ. ອ້າວ ໂອ້ຍ ພີ່ນ້ອງເອີຍ. ປາດໂທ້ ໄດ້ໂຄບໂຄບຢູ່ ທົນດີເນາະ. ຍັງຄືຊິງົງໆ. ສະບາຍດີ. ຍັງບໍ່ໄດ້ເມືອບ້ານຢູ່ບໍ່? ຍັງບໍ່ໄດ້ເມືອ ຍັງບໍ່ໄດ້ເມືອ. ປໍ ຍິງຍາວເລີຍ. ໄປລົງໄປທັກທາຍລາວໜ້ອຍໜຶ່ງໄປ. ຄົນດີເນາະ. ເອົາ ໂອ້ຍ ປ້າ ໂດຍ ໂດຍ ສະບາຍດີເດີອ້າຍເດີ. ສະບາຍດີເດີ. ໂອ້ ໂດຍ ໂດຍ. ເດືອນປາຍເນາະ ບໍ່ໄດ້ເນາະ. ປ້າ ມາແຕ່ກີ້ພຸ້ນບໍ່? ມາແຕ່ພຸ້ນແຫຼະ ບໍ່ໄດ້ເມືອເລີຍ. ມາສົ່ງພຸ້ນແຫຼະ. ປ້າ ເມືອຢູ່ສອງສາມມື້ ເມືອບຸນບ້ານທາດ ຫາກໍມາ. ໂອ້ ປ້າ ຍິງຍາວເລີຍລະກໍໄດ້. ສາມງານ. ເຈີຂອງດີຢູ່ພີ້ຈັກບໍ່? ສາມງານ. ຮະ? ງານທີສາມ. ແຕ່ວ່າຜູ້ສາວໃໝ່ໆ ຫວ່ານສະເໜ່ໄວ້ຈັກ ບໍ່ໄດ້ເມືອເລີຍ. ແລ້ວເປັນຂ່າວອີກ. ຮະ ເປັນຂ່າວ. ລອຍດີ. ເອົ້າ ກໍຜູ້ບ່າວເນາະ ທາງນີ້ກັນເນາະ. ເລື່ອງທຳມະດາເນາະ. ກິນຂອງເຢັນໄດ້ຢູ່ຕິ ຍາມໜາວກະ ຈະເລີ່ມແດ່. ຄືເດົາໄດ້ວ່າລົດບ່າວລີ ອັນນັ້ນລົດຂະໜາດວ່າ ເອີຍ ບໍ່ແມ່ນວ່າ ຄືຖືກ ກຳລັງງົງໆຢູ່ບໍ່? ກຳລັງງົງຢູ່ວ່າຈອດເທື່ອ ດຽວໆ ອ້າຍກິນກ່ອນ ດຽວໆ ບໍ່ເປັນຫຍັງ. ອັນເຮັດຫຍັງອັນນີ້ເຈົ້າ? ເຮັດຕູບນີ້ບໍ່ເລີຍ ຕູບຂາຍເຄື່ອງ ເຮັດຮ້ານຂາຍເຄື່ອງ ຮ້ານຄ້ານ້ອງພອນຫັ້ນບໍ່? ແມ່ນໆ ເອີ ບໍ່ໃຫຍ່ດອກ ບໍ່ລີ 3 ຄູນ 3 ບໍ່ໃຫຍ່ເດ້ ໄມ້ກອງເກັ່ງ. ເອີ ຂາຍບໍ່? ເອົາອີກແລ້ວ ຕີນເກົ່າຂ້ອຍໄດ້ແຖວນີ້ ຮະ ຢ່າຮ້ອງດັງເລີຍກູເນາະ ໝໍນີ້ກະ ແມ່ນຫຍັງນັ້ນນະ? ເອົາມານີ້ ມານີ້ ກະປູແດງບໍ່? ແມ່ນ ເອົາໄປ ມາ ມາລູກ ເອີ ເອົາມາ ເອົາຄົນລະອັນເດີ ກັບນ້ອງເດີ ໂອເຄ. ແມ່ ກິນຢູ່ວ່າກະແລັມ? ສະບາຍດີເດີແມ່ເດີ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ ໂອ້ຍ ຍັງຢູ່ລຸມ ອັນ ຂອບໃຈ ຂອບໃຈລູກ ເປັນຍັງມາແຕ່ນາບໍ່? ແມ່ນ ໂດຍລູກ. ໃຊ້ເຈົ້າຂອງນັ້ນເພິ່ນໄດ້ໃຫ້ເຮົາ ນ້ອງໆເພິ່ນໄປໃສ? ໄປຈັບເບິ່ງເຂົາເບີກນາຫັ້ນ. ໂອ້ ຍັງເບີກນາຢູ່ ຍັງບໍ່ເບີກ. ໂອເຄ ໂດຍໆ ອາຈານຢາກຊື້ບໍ່? ເອົາຊື້ ເອົາຊື້. ເທົ່າໃດແມ່? ສະບາຍດີເດີແມ່ເດີ. ລາວຂາຍຫຍັງບັດນີ້ໂຕນີ້? ໂຕ 10 ພັນເດີລູກເອີຍ. ຫົກໂຕ 10 ພັນກໍໄດ້ ບໍ່ເປັນຫຍັງ. ປູແດງບໍ່? ໂອ້ ໄດ້ໆ ຫົກໂຕ 10 ພັນ ກໍສະແດງວ່າສາມໂຕ 5 ພັນ. ໂທ້ ເຮີ້ຍ ອັນນັບໂລດ ອັນນັບໂລດນະ ເຮົາຊິໄປເບິ່ງວຽກກ່ອນ. ເອົາເບິດເລີຍບໍ່? ເອີ ນັບເບິ່ງວ່າມັນເທົ່າໃດ ເອົາເບິດ. ກະປູອັນນັ້ນ ເອີ ກະປູແດງ. ໂອ້ ແຊບໄດ໋ນີ້ ແຊບຢູ່. ແຕ່ວ່າຕີງບໍ່ໄດ້ດອກຂ້ອຍນະ. ເອີ ບໍ່ເປັນຫຍັງດອກ ດຽວຂ້ອຍມອບໃຫ້ອີກ. ດຽວສັງຫານໃຫ້ບໍ່? ແຊນະ ພໍ່ນ້ອງພັນ ເອົາກະແລັມນີ້ ເອົາກະແລັມນີ້ ມາ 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 ມາ. ໂອ້ຍ ເກືອບຫຼົງທາງເຂົ້າເຮົາກໍໄດ້. ເອີ ເວົ້າພ້ອມຄືນີ້ແຫຼະ. ແທ້ລຸງອາດວ່າບໍ່ນະ? ໂດຍ ສະບາຍດີເອີຍ. ເອົາ ເອີ ເອົາອີກ ມັນມີຫຼາຍອັນຢູ່ເດ້. ໂດຍ ເອົາ ເປັນຈັ່ງໃດນາງເອກ? ເອີ ເຂົ້າເປັນນາງຮ້າຍບໍ່? ຮະ ຄືໄດ້ຍິນຂ່າວວ່າເປັນນາງຮ້າຍແລ້ວ ບໍ່ແມ່ນບໍ່? ເອີ ບໍ່ເປັນນາງເອກແລ້ວ ແລ່ນມາຫາພີ່ນ້ອງເອີຍ. ເອົາ ກິນບໍ່ກະແລັມນີ້? ກິນ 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 ກິນກ່ອນ. ເອີ ເອີ ກິນ ກິນ ກິນ. ເພິ່ນວ່າໂດນແຕ່ກັນຮອດ ບໍ່? ຄິດຮອດໃຜ? ຄິດຮອດທາງທີມງານ. ເວົ້າ ຄິດຮອດບໍ່ຍາວບໍ່? ບໍ່ ບໍ່. ເອົາແລ້ວໄດ໋ບັດນີ້. ເອີ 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 ເຕັງໃສ່ໄຟໂຕອີກ. ເອີ ຈາກໜັກມັນກັນໃສ່ອີກໄດ້. ເອີ ໂອ້ຍ ເຈົ້າບໍ່ໄດ້ອອກນາບໍ່ຊັ້ນລະ? ອອກນາໄປເອົາຊາມມາທາງແມ່ຕູ້ເພິ່ນ. ຍັງມີເນັດຄືເກົ່າເນາະ ມາບ້ານເຈົ້າຍາມໃດກະ ອອກນາແລ້ວມາແລ້ວ. ເພິ່ນບໍ່ໃສ່ອີກບໍ່ເນັດນີ້? ເຈົ້າກໍໄປບອກຢູນິເທວພຸ້ນແລ້ວ ໃຫ້ເພິ່ນມາຕັ້ງຈັກຫຼັກຢູ່ນີ້ ຫຼັກນ້ອຍໆກໍໄດ້ດອກ. ມັນບໍ່ຄຸ້ມເນາະ ທົ່ງນາບໍ່ໄດ້ ມັນບໍ່ຄຸ້ມບ້ານ ມັນບໍ່ຄຸ້ມ ມັນ ກໍໄດ້ແຫຼະ ທຶນເຂົາເຈົ້າຫັ້ນແຫຼະ ກໍໄດ້ເດ້ ອັນສັກຫຼັກນ້ອຍໆກໍໄດ້ ໄດ້ແຫຼະ ຄັນເພິ່ນເຮັດໄດ້. ໂຢ ຈັກແນວເວົ້າແລ້ວຂ້ອຍກໍໄດ້ ໄດ້ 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 ເພາະວ່າບ້ານນ້ອຍບ້ານໃຫຍ່ໃຊ້ເບິດໄດ້ບັດນີ້. ເອົາ ຮະ ວ່າເປັນຫວັດຫຼາຍ ເປັນໄຂ້ ເອີ ງາມກວ່າເກົ່າເນາະ ບໍ່ໄດ້ເຫັນແຕ່ເຫິງເລີຍເນາະ. 29 ໂຕ ເທົ່າໃດຕູ້ 29 ໂຕ? ຖາມເບິ່ງດູ ເອົາ 10 ໂຕ ອັນເທົ່າໃດເຈົ້າວ່າກີ້ນີ້? ຫົກໂຕ 10 ພັນ ຫົກໂຕ 10 ພັນ 60 ໂຕ ຈັກໂຕນັ້ນນະ? 29 ຮະ? 29 29 29 ໂຕ 29 29 ຫານນີ້ເນາະ ຫານຫົກບໍ່? ແມ່ນບໍ່? ແມ່ນບໍ່ ແມ່ນບໍ່? ຫົກໂຕ 10 ພັນ ໃຜຊິຫົວໄວເລື່ອງເລກບັດນີ້? 60 ໂຕ 60 ໂຕກໍແສນໜຶ່ງ ມານີ້ມັນຕີເປັນ 30 ໂຕຊະ 50 ພັນ ຫານໄວສ່ຳຂ້ອຍບໍ່? 48 ພັນເດ້. ກໍມັນຂາດໂຕໜຶ່ງ. ບໍ່ ກະຢ່າແຫຼະ ກໍໃຫ້ລາວ 50 ແມ່ນລະຫວາ? ແມ່ນບໍ່ນີ້? ແມ່ນເລີຍ. ອັນນີ້ 29 ຫານ 6 ນີ້ 48 ພັນ 8,000 ເອົາ ກໍຂາດ 2,000 ກໍໃຫ້ລາວ. ຜູ້ໃດນ້ອງຂາຍຢູ່ຈັ່ງນັ້ນບໍ? ຂາຍບໍ່? ຂາຍ ຮ້ອງດັງເລີຍກວ່າ. ໂອ້ຍ ຖິ່ນຂ້ອຍໄດ້ເຖິງ ປີນເຈົ້າ ກູໄປປີຮຽງບໍ່? ລາວຂາຍແລ້ວ. ຂາຍເບິດເລີຍ. ດຽວເອົາເງິນໃຫ້ແມ່ຕູ້ລະ ມາ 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 ໄດ້ລະ ໄດ້ລະ ຂອບໃຈ ຂອບໃຈ ຈ່າຍໂລດ ຈ່າຍໂລດ. ພໍໄດ້ເງິນ. ໂອ້ ບໍ່ມີ. ນະ ໄດ້ບໍ່ມີ ມາເຈົ້າເລີຍ. ຄືວ່າບໍ່ໄດ້ມາຫາແຕ່ເຫິງ. ແມ່ຕູ້ບໍ່ເອົາເມືອກິນເລີຍບໍ່ຊະຕູ້? ບໍ່ ລາວ ເຈົ້າຂາຍເບິດເລີຍບໍ? ແມ່ນ. ເຈົ້າບໍ່ເອົາເມືອກິນເລີຍບໍ? ເມືອກິນບໍ່? ໄດ້ກິນເລື້ອຍ ມື້ອື່ນໄປຫາໃໝ່ເນາະ ມື້ອື່ນໄປຫາໃໝ່. ແມ່ນ. ເອົາໃຫ້ ກະແລັມ ກະແລັມ. ຂອບໃຈ ເດີ ກະແລັມ. ໂດຍ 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 ໂດຍ. ຖືກບໍ່? ຖືກແລ້ວ ມັນເກີນໄປ 2,000 ກີບ ເອົາໃຫ້ເຈົ້າເລີຍ. ແມ່ນ. ຂອບໃຈລູກເດີ. ມາເພີ່ມໃຫ້ອີກ. ໂອ້ ລາວຂຸດເລິກເລີຍ ບໍ່ດີກໍຮູ້ ກະປູນີ້ເພິ່ນ. ເປັນຫຍັງຊະ ອັນນີ້ເປັນຫຍັງ ອັນນີ້ເປັນຫຍັງໂຕນີ້? ຫວາຍ. ໂອ້ຍ ນີ້ເນາະ ເຈົ້າເອົາມາກິນໂຕນີ້. ຂໍໂທດເດີ ຂໍໂທດເດີ. ໂອ້ ຫວາຍ ແລ້ວກະເຕົ້ານ້ຳລາວບໍ ແລ້ວກະພ້າ. ມີແຕ່ເຈົ້າຂຸດໂຮມໄວ້ບໍ່ປົກກະຕິ? ແມ່ນ. ເຮົາໄດ້ຂຸດໂຮມແລ້ວເອົາໄປຂາຍທີດຽວພໍ. ໂດຍ. ຂອບໃຈເດີແມ່. ຂອບໃຈເດີຕູ້ເດີ. ດຽວຊິໄປລັກປ່ອຍຂອງລາວ. ໂອ້ ຜິດຕັບກັນເດີ ບໍ່ເວົ້າກັນ. ກໍບໍ່ຜິດ ຂ້ອຍກໍເອົາເງິນຄືນໃຫ້ເຈົ້າ ເງິນເຈົ້າເສຍໄປຊ່ຳໃດ ຊິເປັນຫຍັງ? ບໍ່ໄດ້ເດ້. ສະແດງລະ. ເມຍຂ້ອຍມັກຄືຫຍັງ. ເອົາໄປໃຫ້ໃຜກໍໄດ້ ເອົາ ແລ້ວແຕ່ມັນເຫຼືອອັນໜຶ່ງ ຢ່າມັນເປື່ອຍ. ເອົາ ເຈົ້າຖືໄປໂລດ ເອົາ. ໂດຍ. ໄປ ມາເບິ່ງເຮືອນແມ່ຕູ້ພຸ້ນເລີຍ. ໂອ້ ເຮືອນແມ່ຕູ້ກໍໂພດໂພເນາະ. ແມ່ນ. ຣີໂນເວດໃໝ່ແຫຼະ. ເຈົ້າໄປຖ້າຢູ່ເຮືອນກໍໄດ້ເດີ ຊິໄປຖ້າຢູ່ເຮືອນເດີ. ໂດຍ. ໂອເຄ. ເອົາ ອັນນີ້ກໍຄືສະພາບເຮືອນນ້ອງພອນ ພີ່ນ້ອງ. ເວລາຜ່ານໄປປະມານ 3 ເດືອນ 4 ເດືອນບໍ ກໍຍັງໃໝ່ຢູ່ນະ ເຮືອນນ້ອງເພິ່ນກໍຍັງໂອເຄຢູ່. ຖືວ່າ ແຕ່ວ່າສີມັນຄືຢາກເປັນຄົນລະສີແລ້ວເນາະ. ມັນຄືຢາກເປັນແຊກ ເປັນແຊກແບບນີ້. ບໍ່ ອ້າຍ ມັນຕາຍສີບໍ່ອັນນີ້? ເຂົາບໍ່ໄດ້ສົນໃຈເລື່ອງ ສົນໃຈເລື່ອງກະປູ. ບໍ່ ເອົາ ຖາມຊື່ໆ. ເອົາ ເຈົ້າວ່າເຈົ້າບໍ່ໄດ້ສັງເກດບໍ່ ຊະ ບໍ່ຍາວ? ນີ້ນະ ເຮືອນນີ້ນະ. ຫຼືວ່າໄມ້ມາຄົນລະສ່ວນບໍ່? ມັນແຕ່ກີ້ພຸ້ນໃດ ເປັນແຕ່ກີ້ພຸ້ນບໍ່? ຂ້ອຍກໍບໍ່ໄດ້ຊ່າງສັງເກດ ຢ້ານໄມ້ມາຄົນລະຊຸດເນາະ ແລະສີເຂັ້ມສີຈາງນີ້. ກິ່ງໄມ້ມາຄົນລະຊຸດ. ນຶກວ່າສີເພິ່ນຕາຍບໍ່ຊັ້ນດອກ. ມັນກໍຕ້ອງເປັນເບິດຄືອັນເລີຍເນາະ ເປັນດັ່ງແທ້ສະຫຼັບກັນ. ຕົວໜຶ່ງສີສົ້ມ ອັນອ່ອນກໍສີເຂັ້ມ. ໂດຍ ໂດຍ ຢູ່ອັນສອງຄົນບໍ່? ສີສອງ. ອັນຜູ້ນັ້ນໄປໃສ? ເມືອ. ເມືອເລີຍບໍ່? ງານນ້ອຍ. ເຫັນເພິ່ນຢູ່ບຸນທີ 2 ມື້ນີ້. ເມືອເລີຍບໍ່? ກັບຄອບຄົວເພິ່ນ. ລາວບໍ່ໄດ້ມາເຫັນເລີຍ. ເດ້ ຖາມດີ. ລາວມີງານ. ກໍຢ່າແຫຼະ ລາວເມືອແລ້ວ ລາວບໍ່ມາກໍບໍ່ມາແຫຼະ. ກັບງານນ້ອຍກໍໃຫ້ພໍ່ນ້ອງພອນຊ່ອຍ ຄືນະ. ສອງຄົນກໍໄດ້. ງານມັນນ້ອຍແຕ່ກໍໄດ້ ຕ່ຳນັ້ນບໍ່ໄດ້ສູງມັນ. ສອງຄົນກໍໄດ້. ອໍ ເຫິງດີເລີຍເນາະ ຕັ້ງແຕ່ ອັນ ຈຳໄດ້ວ່າຕັ້ງແຕ່ວໍລີໄປຫາລາວ ຊິໄປເຮັດເຮືອນນ້ອງບຸນທະວີ ຕະກີ້ບໍ່ ຄັນຖ້າພໍແຮງໄມ້ເຮົາປວກກິນເບິດ. ບໍ່ພໍແຮງແຫຼະ ເພາະວ່າຈາກເຮືອນພໍ່ຕູ້ກໍໄປພຸ້ນກ່ອນ ຈັ່ງຄ່ອຍມາພີ້. ອໍ ບໍ່ ເພາະວ່າເຮົາຖາມອັນນີ້ແລ້ວ ຖາມບໍ່ຕູນແລ້ວ ເພິ່ນວ່າຊິຈອງຕໍ່ພີ້ເລີຍ ກໍເທີໄດ້ມາແລ້ວຫັ້ນນະ ແລ້ວກໍເລີຍຄຸຍກັນວ່າ ປ້າ ຈັ່ງໃດກໍເຫິງແທ້ໆວ່າ. ເຮົາຕໍ່ແລ້ວ ກໍບໍ່ເປັນຫຍັງ ມີງານໜ້າກໍຈັ່ງວ່າກັນ. ກໍດີແລ້ວ ໄດ້ເຮັດງານຕໍ່ເນື່ອງຢູ່ພີ້ກໍໂອເຄແລ້ວນີ້ກະ. ນີ້ນັ້ນກໍຂອບມຸກຂອບໃຈບ່າວລີຫັ້ນແຫຼະ. ໂດຍ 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 ຂອບໃຈຫຼາຍໆ. ເທົ່າໃດ ອັນ ຂໍໂທດ ເທົ່າໃດຄ່າເຫື່ອຄ່າແຮງເພິ່ນໃຫ້ອັນນີ້? 35 35,000 3 ລ້ານ 5 ຕາມເພິ່ນເວົ້າ 3 ລ້ານ 5 3 ລ້ານ 5 ແສນ ຫຼືປະມານ 5,000 ປາຍໆ ປະມານ 5,000 ກວ່າບາດນີ້ແຫຼະພີ່ນ້ອງເອີຍ. ກົບໄມ້ໃຫ້ເບິດທຸກໂຕ. ໂດຍ. ທີແລກເວົ້າກັນ ທີແລກເພິ່ນວ່າເປັນໄມ້ເຊີລາ ບັດນີ້ເພິ່ນມາປ່ຽນແທນໃໝ່ເປັນໄມ້ກິ່ງ ກໍໄດ້ກົບແລ້ວບັດນີ້ ໄດ້ກົບສອງໜ້າ ພ້ອມ ໄດ້ກົບສອງໜ້າ ແລ່ນໄດ້ເຕີພ້ອມ. ທີແລກເວົ້າເປັນໄມ້ເຊີລາ. ເຈົ້າ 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 ເຈົ້າ. ແຕ່ວ່າໄມ້ມັນກໍຫຼາຍພໍສົມຄວນເນາະ. ເຮັດຢູ່ລະຫວ່າງໃດອັນນີ້ ອັນຮ້ານ? ມັນໄທ ໝ່ອງ ອໍ ໝ່ອງເພິ່ນເຖີກໄປຫັ້ນບໍ? ໄມ້ຂາວທັງໄມ້ເຊັນນັ້ນເດ້ ໄມ້ຂາວທັງໄມ້ເຊັນ ໄມ້ຂາວທັງໄມ້ເຊັນ ທັງໄມ້ຕົງ ທັງແປ້ນປູນີ້. ປາດໂທ້ ໄມ້ຕົວດຽວບໍ່ໄດ້ບໍ່ນີ້. ແຕ່ວ່າຕອນນີ້ກົບແລ້ວເນາະ ກົບແລ້ວເບິດເລີຍພີ່ນ້ອງເອີຍ. ໂອ້ໂຫ ອາດລາດຢູ່ ເບິດຫຼາຍເຕີບ ເບິ່ງຊົງແລ້ວຊື້ໄມ້ນີ້ກະ ປາດໂທ້ ກໍບໍ່ໄດ້ນ້ອຍປານໃດເນາະ ເບິ່ງໄມ້ໃນກອງນີ້ ສາມ ເທົ່າໃດ? 3 ຄູນ 3 3 ຄູນ 3 ແມັດມົນທົນເລີຍບໍ່? ໂດຍ. ເປັນສີ່ເຈ. ເພິ່ນຊິຂາຍຫຍັງນີ້ ເພິ່ນວ່ານີ້ ບໍ່ໄດ້ຕິດຕາມບໍ່ດີກະ ນ້ຳປັ່ນວ່າຊັ້ນ ຫຼັກຄືນ້ຳປັ່ນກໍຊິມີທົ່ວໄປຫັ້ນແຫຼະຫວາ. ຍັງຂາຍຂະໜົມນຳ ບໍ່ໄດ້ດອກ ຄັນຍາມໜາວນີ້ ແມ່ນ ບໍ່ຜ່ານ ຂາຍນ້ຳປັ່ນ ມັນຕ້ອງຂາຍຢ່າງອື່ນເນາະ. ຂາຍຍາມຮ້ອນພຸ້ນຄືຢູ່ ໂດຍ ໜາວໆແບບນີ້ບໍ່ຜ່ານດອກ. ອັນນີ້ກໍ ສຸດແລ້ວແຕ່ຜູ້ຊິຂາຍເນາະ. ໂດຍ. ສຸດແລ້ວແຕ່ເຈົ້າຂອງເພິ່ນ ເຮົາມີໜ້າທີ່ເຮັດ. ແລະ ອັນແລ້ວນີ້ກໍແມ່ນເມືອບໍ່ອ້າຍ? ໂດຍ. ໂອ້ ໂດຍ ໂດຍ ໂດຍ. ແລ້ວນີ້ປະມານ ທີສອງ ປາດໂທ້ ກົບໄມ້ ກົບແລ້ວ ແລ້ວກໍຢຸດ ໄມ້ບໍ່ທັນມາເດ້ ໄມ້ບໍ່ທັນມາ. ໂອ້ ໂດຍ ໂດຍ ໂດຍ. ສອງມື້ ໂດຍ. ແລ້ວກໍພໍດີຊ່າງເພິ່ນ ຊ່າງມີກໍເມືອບ້ານແດ່ ເມືອບຸນທາດ. ໂດຍ ໂອເຄ ໂອເຄ ເອົາຕາມສະບາຍໂລດໄດ້ເດີ ຢ່າມາລົບກວນຊຸມເຈົ້າເຮັດວຽກ. ໂດຍ ໂດຍ ໂດຍ. ໃຫ້ລາວເຮັດວຽກກ່ອນ ຢ້ານວ່າເສຍເວລາລາວຫຼາຍ ພີ່ນ້ອງເອີຍ. ມາເບິ່ງພີ້ກ່ອນຄ່າວໆ. ໂທ້ ມີຫຍັງປ່ຽນແປງໄປແດ່ທາງ ອັນນີ້ແມ່ຕູ້ລາວ ເບິ່ງກ່ອນ ປູກຜັກບໍ່ອັນນີ້ຕູ້? ໂດຍ. ໂອ້ ເບິ່ງກ່ອນ ຜັກຫອມ ຜັກບົວ ຜັກກາດເນາະ ແລ້ວກະໝາກຖົ່ວ ຫຼາຍຢ່າງຢູ່. ມີໝູ ໝູອີ່ຕຸ້ຍພ້ອມ ຕຸ້ຍຕິວ ຕຸ້ຍຕິວຢູ່. ແລ້ວກະຄອກໄກ່ລາວນີ້ກະປົກກະຕິ ຢູ່ໃນນີ້ແຫຼະພີ່ນ້ອງ. ໝາກພ້າວ ໝາກພ້າວນີ້ກະຍັງຢູ່ຄືເກົ່າ. ແລ້ວກະໂຕນີ້ເປັນສວນຜັກສວນຫຍ້ານ້ອງເພິ່ນ. ບໍ່ໄດ້ມາແຕ່ເຫິງແຫຼະນະ. ເອົ້າ ຂອງໃຜຂອງມັນບໍ່? ນີ້ເດ້ ຜັກໂຕງາມໂຕບໍ່ໄດ້ ຜັກລາວກໍໄດ້ ມາຍ່ອມມາແຍ່ມ ມາຈ້ອມມາແຈ້ມໄປ. ໂດຍ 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 ສະບາຍດີ. ບໍ່ໄດ້ມາແຕ່ດົນແລ້ວ. ອັນ ກໍພໍ່ໄດ້ສະ ພໍ່ໄປໃສ? ໄປນຳເຂົາຜູ້ບຸກເບີກນັ້ນລູກ. ໂອ້ ໄປບຸກເບີກນາໃໝ່. ໂດຍ. ຊິແລ້ວລະບໍ່? ຍັງ ຫາກໍໄດ້ໄຮ່ໜຶ່ງມື້ນີ້. ຫາກໍໄດ້ໄຮ່ໜຶ່ງ. ໂດຍ. ຄືເຫັນດຸດແຕ່ເຫິງລະ ດຸດນາໃຜຫັ້ນ? ດຸດນາຂອງນ້ອງພັນ. ດຸດນານ້ອງພັນນຳແດ່. ໂດຍ. ໂດຍ ໂຕນັ້ນນະແລ້ວແລ້ວ. ໂດຍ ແລ້ວກໍຂອງແມ່ຫັ້ນສາມໄຮ່ ລຸງໜວດຫັ້ນ ງົບນຳລຸງໜວດຫັ້ນໄດ້ສາມໄຮ່. ໂອ້ ຈຸກ່ອນ ຖ້າລຸງມາອີກ. ໂດຍ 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 ໂອເຄ ຢູ່ດີມີແຮງເຈົ້າກໍໄດ້. ໂດຍ. ບໍ່ໄດ້ມາເຫິງເຕີບແລ້ວເດ້ພີ່ນ້ອງ ປະມານເປັນ ຮອດຈົ່ມດູດູ ໃຊ່ເດ້ ຂອບຄຸນທາງໃດເດ້ ຄິດຮອດທາງລູກ ອັນນັ້ນເດ້ ຄິດຮອດໝົດ. ຄ່າເຮັດເຮືອນໃຫ້ເຂົາເຈົ້າ ເຮົາກໍໄດ້ຢູ່ຫຼັງໜຶ່ງ ຢູ່ລຸ່ມພຸ້ນແຫຼະ. ໂດຍ. ກໍເລີຍບໍ່ໄດ້ມີໂອກາດໄດ້ມາ. ມື້ນີ້ມີໂອກາດ. ໄປໃສເດ້ ທາງໃດເດ້ ເຫິງອີ່ຫຼີ ເຂົາບໍ່ໄດ້ມາເທື່ອ ຈົ່ມຫາຢູ່. ນ້ຳໃນກໍໂອເຄຢູ່ເນາະ ຍັງບໍ່ໄດ້ມີບັນຫາຫຍັງເນາະ. ໂດຍ. ຖືວ່າໂອເຄເດ້ພີ່ນ້ອງເອີຍ. ໂອເຄຄືເກົ່າ. ໂອເຄ ໂອເຄ ໄປ ດຽວເຮົາຊິໄປຢ້ຽມອັນນັ້ນກ່ອນເດີ ໄປຢ້ຽມນາງພັນເພິ່ນກ່ອນເດີ. ໂດຍ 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 ຢູ່ດີມີແຮງ. ດຽວມັນຊິຄ່ຳກ່ອນພີ່ນ້ອງເອີຍ. ພີ່ນ້ອງ ອັນນີ້ເປັນບັນຍາກາດຢູ່ເຮືອນນ້ອງໆເພິ່ນ. ນີ້ ທາງນີ້ຄືຊິແມ່ນຕີນເສົາ ຕີນແບບເປມໆແບບນີ້ເລີຍ ແລະ ອັນຊ່າງເພິ່ນນັ້ນຍັງນອນຢູ່ນີ້ຢູ່ລາວ ຕາມລາວເວົ້າ ຄຸຍນຳລາວກີ້ນີ້. ຊິເຮັດຮ້ານຢູ່ປະມານນີ້ບໍ່ ຕ້ອງເຖີກມານີ້ ດຸດມານີ້. ກະໂອເຄພີ່ນ້ອງ ສະພາບເຮືອນນ້ອງໆເພິ່ນກໍຍັງພໍຊົງໆໂຕ ຍັງຄືເກົ່າ ນີ້ເຫັນບໍ່? ກໍຍັງງາມ ຍັງອ່ອງຕ່ອງຄືເກົ່າຢູ່ ເພາະເວລາຜ່ານໄປກໍບໍ່ກີ່ເດືອນເນາະ. ໂອເຄ ໄປ ມີແຕ່ບໍລີຊິໄປຢ້ຽມທາງນາງພັນກ່ອນ ບາດນີ້ມັນຊິຄ່ຳຊິມືດ ນີ້ກໍແວະທັກທາຍທາງນ້ອງພອນ ແລ້ວກໍຊິໄປຢ້ຽມນາງພັນເນາະ ວ່າເພິ່ນເປັນແນວໃດ ເລື່ອງລາວເພິ່ນ ເພິ່ນຊິເວົ້າແນວໃດກັບບໍລີ ກໍຈັ່ງໄປລຸ້ນໄປຟັງນຳກັນ. ສຳລັບຄລິບນີ້ບໍລີຈົບສ່ຳນີ້ກ່ອນ ເພາະວ່າຕະກີ້ວ່າຊິເລີຍໄປພຸ້ນ ແຕ່ວ່າເຫັນທາງອ້າຍຊ່າງເພິ່ນແຫຼະ ແລ້ວກະແວະຄຸຍນຳເພິ່ນ ມັນກະແວະທັກທາຍກັນແຫຼະ ບໍ່ໄດ້ເຫັນກັນແຕ່ເຫິງແຫຼະເນາະ. ໄປ ເອົາລະ ບໍລີຊິຈົບຄລິບໄວ້ພຽງສ່ຳນີ້ກ່ອນ ແລ້ວຊິໄປຫານ້ອງພັນຕ່າງຫາກ ແລ້ວຈັ່ງວ່າກັນ. ໄປ ໄປເບິ່ງກ່ອນ ໄປຄຸຍນຳນ້ອງເພິ່ນ ເພິ່ນຊິວ່າຈັ່ງໃດແນວໃດເນາະ. ໄປ ໄປ ພີ່ນ້ອງ ໄປ.